ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ເບິດສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນເນາະ. ຍິນດີຕ້ອນຮັບກັບຊ່ອງແມ່ນ້ອງເດືອນ ພີ່ນ້ອງເອີຍ. ຄົນລະເທົ່າໃດເກາະ? ຄົນລະ 60. ຈັ່ງໃດຂ້ອຍຈົກໃຫ້ເດີ. ຕອນນີ້ພໍ່ນ້ອງເດືອນກະກຳລັງຊິໄປສະໜາມບິນ ພີ່ນ້ອງເອີຍເນາະ. ຕອນນີ້ກະມາຖ້າລົດ ພີ່ນ້ອງເອີຍ. ເພິ່ນໄປປ່ຽນແບັດເຕີຣີ ພີ່ນ້ອງ ລົດຕຸກໆເນາະ. ຕອນນີ້ກະວັນທີ 9 ພີ່ນ້ອງເອີຍ. ພໍ່ນ້ອງເດືອນກະຊິໄດ້ເດີນທາງສອງຕໍ່ ພີ່ນ້ອງເອີຍ. ດຽວລາຍລະອຽດຊິໄປເວົ້າສູ່ຟັງຢູ່ບ່ອນສະໜາມບິນ ພີ່ນ້ອງ. ອັນນີ້ມາຢືນຖ້າລົດ ພີ່ນ້ອງເອີຍ. ເພິ່ນຍັງໄປປ່ຽນແບັດເນາະ. ສະຖານທີ່ນີ້ກໍເປັນວຽງຈັນ ພີ່ນ້ອງເອີຍ ວຽງຈັນ. ກໍຖືວ່າເປັນຕົວເມືອງເລີຍ ພີ່ນ້ອງເອີຍ. ລົດກໍຫຼາຍໆ ພີ່ນ້ອງ ລັ່ນໆເນາະ. ມາກັນສອງສາມຄົນ ພີ່ນ້ອງ. ຫຼັງຈາກມາເປັນ 10 ເຫຼືອສອງສາມຄົນເນາະ. ແຍກຍ້າຍຍ້າຍກັນໄປ ພີ່ນ້ອງ. ຜູ້ໃດເຂົ້າມາເບິ່ງຄລິບກໍຢ່າລືມກົດໄລກົດແຊ ພີ່ນ້ອງເອີຍ. ກົດຕິດຕາມຊ່ອງແມ່ນ້ອງເດືອນຄືເກົ່າເນາະ. ພໍ່ນ້ອງເດືອນກໍຖ່າຍຄລິບລົງຊ່ອງແມ່ນ້ອງເດືອນຄືເກົ່າແຫຼະ ພີ່ນ້ອງເອີຍ. ປາໂທ້ ແມ່ນບໍ່ຈັກນະ. ຍັງບໍ່ແມ່ນ. ນີ້ພີ່ນ້ອງເອີຍ ຕອນນີ້ກະຕຸກໆເຂົ້າມາແລ້ວ ພີ່ນ້ອງເອີຍ. ນີ້ແຫຼະ ລົດສົ່ງສະໜາມບິນ ພີ່ນ້ອງ. ໂອ້ ມັນກໍສົມຄວນຢູ່. ນີ້ແຫຼະນີ້ ໄປຈອດລົດປະ ມາຖາມຢູ່ນີ້ເນາະ ຈອດລົດປະໄວ້ ພັດລົດເສຍເນາະ. ຈອດລົດເນາະ ເຈົ້າບໍ່ໄດ້ແມ່ນໝ່ອງຈອດເລີຍເນາະ. ຂະໜາດຈອດໄວ້ຢູ່ໃນບ້ານ ເປັນປະຕູໄວ້ ເຂົາຍັງງັດເຂົ້າໄປເອົາເລີຍ. ຢູ່ບ້ານເຮົາເນາະ. ນັບພາສາຫຍັງຈອດໄວ້ຂ້າງທາງ. ນີ້ທາງໄປສະໜາມບິນ ພີ່ນ້ອງເອີຍ. ອັນນີ້ຄືຊິເປັນຕົວເມືອງວຽງຈັນເລີຍເນາະ. ເຈົ້າຂາຍເຄື່ອງແລ້ວກັບພໍແຮງເລີຍ. ເຈົ້າວ່າ ທາງຮ້ານມີກ້ອງວົງຈອນບໍ່ ຍັງຂໍເບິ່ງກ້ອງແດ່ ລົດບໍ່ເຫັນຈອດ. ຈະເຫັນລົດຂ້ອຍບໍ່ ຂ້ອຍປະໄວ້ສອງມື້ແລ້ວ ຊິມາມັນຄືບໍ່ເຫັນ. ທາງ ປ້ຳນ້ຳມັນ ມີແຕ່ໂຕຈີນເນາະ ແຖວຮ້ານຄ້າເນາະ. ຕໍ່ໄປນີ້ຈະເລີນ ມີແຕ່ຈີນມາເມືອງນີ້ເນາະ. ມາຍ່າງລອງ ໂອ້ຍ ບັກຄືນແທ້ ມັນແມ່ນແລ້ວເນາະ. ມັນເນົ່າ ມັນເນົ່າ. ຄືນນີ້ແຮງ ຄັກດຽວ ບ່ອນນີ້ ສສ ໄທເດ້ ລົງເລືອກຕັ້ງ ຕ ໄດ້ ສົ່ງເລີຍເນາະ. ນີ້ຄືທາງໄປພີ່ນ້ອງເອີຍ. ໜັກເກີນ. ໂອ້ ມາຮອດແລ້ວພີ່ນ້ອງເອີຍ ທາງເຂົ້າ. ຄືເຮົາຍ່າງມາກິນເຂົ້າ ຍ່າງມາເຮັດແລ້ວນີ້ເນາະ. ເອີ ມັນໂຄ້ງລົງໄປອີກຢູ່. ເອີ ໂຄ້ງລົງໄປ. ໂອ້ ໄດ້ກໍມີ ບໍ່ໜ້ອຍໜຶ່ງແຫຼະ ບໍ່ໜ້ອຍແຫຼະ. ສຸດແລ້ວສະໜາມບິນເຮົານີ້ ໄປສະໜາມບິນອື່ນດີກວ່າ. ອັນເຂົ້າ ຫວຽດນາມ ເຂົ້າຜັດກຸ້ງ 110,000 ເງິນໂດລາ ເອົາເລື່ອງເປັນເງິນໂດລາຫວຽດນາມ. ຢູ່ໃນລຸ່ມນີ້ຍັງເອົາຢູ່ ເງິນກີບຢູ່ໃນລຸ່ມ ຂຶ້ນໄປເທິງແລ້ວເຂົາເຈົ້າ ໃນສະໜາມບິນມັນບໍ່ໄດ້ເອົາເງິນສົດຢູ່ໃນສະໜາມ ເອີ ໃນເຄື່ອງບິນນະ ທີ່ພວກເຂົາຢາກກິນມາມ່າ ເອົາມາລຳເງິນສົດ ຈ່າຍຜ່ານເງິນທີ່ກາດອີ່ຫຍັງ. ມີນ້ຳຮ້ອນໃຫ້ພ້ອມໃດ໋ ຢູ່ເກົາຫຼີນະ ຊື້ມາມ່າມາ ບາງຄົນນັ້ນບໍ່ຈັກນະ ໄປຫາເລາະຫານ້ຳຮ້ອນບາດນີ້. ໂອ້ ກາແຟຟຣີ ປະເທດເກົາຫຼີນະ ເຂົ້າຮ້ານໃດກິນໂລດ ກາແຟຊື້. ແມ່ນໝໍຫຼັງບໍ່? ໝໍຫຼັງອີ່ຫຼີເວີຍ ມາຍ່າງເລາະຫາເລີຍ ຄູ່ຫູເພິ່ນຈັກໄປໃສ ເປັນຍ່າງຄົນດຽວ. ນີ້ທາງເຂົ້າພີ່ນ້ອງເອີຍ. ສະໜາມບິນອີ່ຫຍັງກໍເຂົາເອີ້ນນີ້? ໂອ້ ມື້ແລງເຮົາໄປຮາໂນ້ຍມື້ແລງ. ສະໜາມບິນວັດໄຕພຸ້ນນະພີ່ນ້ອງເອີຍ. ວັດໄຕ ຮາໂນ້ຍເປັນຈາກຮາໂນ້ຍລົງສອນ ຕໍ່ຫຼາຍຕໍ່ເລີຍເຮົາ ໃສ່ຕ່າງປະເທດ. ເອີ ສີຂຽວ ສີຂຽວນະ ທີມງານເຮົາບໍ່? ແມ່ນ. ຄົນກະຫຼາຍພີ່ນ້ອງເອີຍ ສະໜາມບິນເນາະ. ວິດີໂອ. ຕອນນີ້ກະມາຮອດແລ້ວພີ່ນ້ອງເອີຍ. ອັນນີ້ເຂົ້າມາທາງດ້ານໃນເນາະ ໄດ້ເລືອກເນາະ. ເລາະຫາໝູ່ກ່ອນພີ່ນ້ອງ ໝູ່ມານຳກັນຫ້າຫົກຄົນ ຈັກໄປທາງໃດພີ່ນ້ອງເອີຍ. ໄວ້ນີ້ບໍ່ຂອງເຮົາ? ຫ້ອງນ້ຳ. ໂອເຄ ໄປຫາເຂົ້າຫ້ອງນ້ຳ. ຄົນກໍຫຼາຍແຮງພີ່ນ້ອງ ຫາເຂົ້າຫ້ອງນ້ຳແລ້ວກໍປ່ຽນເສື້ອປ່ຽນແພພີ່ນ້ອງເອີຍ. ໃສ່ເສື້ອສີຂຽວເນາະ ໃຫ້ມັນເປັນກຸ່ມ ຈັ່ງບໍ່ຫຼົງກັນພີ່ນ້ອງເອີຍ. ເພາະວ່າໄປມື້ນີ້ໄປລົງຫວຽດນາມພີ່ນ້ອງ ລົງຫວຽດນາມແລ້ວຈັ່ງຊິໄດ້ໄປເກົາຫຼີເນາະ ເພາະວ່າເຮົາຊິໄດ້ບິນສອງຕໍ່ມື້ນີ້ພີ່ນ້ອງເອີຍ. ບ່ອນຖ່າຍຮູບ ມາ. ເຂົາໂທມາຫາໃຫ້ໄປເຮັດວຽກ ບໍ່ຖາມນ້ອງລືມເນາະ. ເອົາ ອອກນີ້ແມ່ນ ນີ້ລົດເຂົາຈອດຢູ່ພີ້ນະ. ທີມງານເຮົາກໍຈັກຢູ່ທາງໃດເບິດດອກພີ່ນ້ອງເອີຍ. ຕອນນີ້ກໍບໍ່ທັນໄດ້ຮອດເວລາທີ່ບິນດອກພີ່ນ້ອງ ແຕ່ວ່າມາລວມໂຕກັນກ່ອນເນາະ ມາຍ່າງຫຼິ້ນ ມາຫຍັງຢູ່ສະໜາມບິນກ່ອນພີ່ນ້ອງເອີຍ. ຊິໄດ້ບິນໄປລົງຫວຽດ ຄືຊິໄດ້ບິນແຕ່ເວັນຢູ່ພີ່ນ້ອງ ປະມານ 8 ໂມງເນາະ. ບິນໄປລົງຫວຽດ ແລ້ວກໍໄປນອນຢູ່ຫວຽດອີກພີ່ນ້ອງເອີຍ ຢູ່ສະໜາມບິນຢູ່ຫວຽດນາມເນາະ ປະມານ 4-5 ຊົ່ວໂມງພີ່ນ້ອງ ຈັ່ງຈະໄດ້ບິນເກົາຫຼີ. ສຳລັບຄລິບນີ້ກໍຊິຈົບພຽງເທົ່ານີ້ກ່ອນພີ່ນ້ອງເອີຍ. ເອົາ.